ໃນວັນທີ 2 ກໍລະກົດ 2026 ນີ້ ຢູ່ທີ່ກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີກອງປະຊຸມປຶກສາຫາລື ແລະ ເອກະພາບເນື້ອໃນ ເພື່ອກະກຽມຄວາມພ້ອມໃຫ້ແກ່ຂະບວນລົດໄຟສັນຕິພາບ 2026 ລາວ-ຈີນ. ຝ່າຍລາວນຳໂດຍສະຫາຍ ພົນຈັດຕະວາ ຄຳແພງ ພູມາແກ້ວ ຫົວໜ້າກົມເສນາຮັກ, ຝ່າຍຈີນນຳໂດຍສະຫາຍ ພັນເອກພິເສດ ນາງ ຊົງ ໄຊພິງ ຫົວໜ້າກອງແພດລົດໄຟເສນາຮັກ, ທັງເປັນຮອງອຳນວຍການໂຮງໝໍເລກ 2 ມະຫາວິທະຍາໄລການແພດກອງທັບບົກ, ພ້ອມດ້ວຍຄະນະທັງສອງຝ່າຍລາວ ແລະ ຈີນເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ຈັດຂຶ້ນເພື່ອປຶກສາຫາລື ແລະ ກວດກາຄວາມພ້ອມໃນທຸກດ້ານ, ບໍ່ວ່າຈະເປັນດ້ານເນື້ອໃນ, ແຜນການເຄື່ອນໄຫວ, ວຽກງານພິທີການ, ການຮັກສາຄວາມປອດໄພ ແລະ ການປະສານງານຮ່ວມມືລະຫວ່າງສອງປະເທດລາວ-ຈີນ ເພື່ອຮັບປະກັນໃຫ້ແກ່ການດຳເນີນກິດຈະກຳຂະບວນລົດໄຟສັນຕິພາບ 2026 ດຳເນີນໄປດ້ວຍຄວາມຮຽບຮ້ອຍ, ມີປະສິດທິຜົນສູງ ແລະ ບັນລຸຕາມຄາດໝາຍທີ່ວາງໄວ້. ຂະບວນລົດໄຟສັນຕິພາບລາວ-ຈີນ ແມ່ນໜຶ່ງໃນກິດຈະກຳຍຸດທະສາດທີ່ສຳຄັນ ເພື່ອຮັດແໜ້ນຄວາມສາມັກຄີມິດຕະພາບອັນເປັນມູນເຊື້ອ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ແຕກດອກອອກຜົນ ແລະ ໝັ້ນຄົງທະນົງແກ່ນຍິ່ງໆຂຶ້ນ, ໂດຍຜ່ານການນຳໃຊ້ເສັ້ນທາງລົດໄຟລາວ-ຈີນ ເປັນຂົວຕໍ່ໃນການສ້າງສັນຕິພາບ, ການພັດທະນາ ແລະ ການແລກປ່ຽນວັດທະນະທຳສັງຄົມ. ໃນກອງປະຊຸມ, ບັນດາຜູ້ເຂົ້າຮ່ວມໄດ້ຜັດປ່ຽນກັນປະກອບຄຳຄິດເຫັນຢ່າງກົງໄປກົງມາ ແລະ ເປັນເອກະພາບສູງຕໍ່ກັບຮ່າງແຜນການລະອຽດ. ທັງສອງຝ່າຍໄດ້ເນັ້ນໜັກເຖິງຄວາມສຳຄັນຂອງການຮ່ວມມືຢ່າງໃກ້ຊິດ, ການແບ່ງຄວາມຮັບຜິດຊອບໃຫ້ແຕ່ລະອະນຸກຳມະການຢ່າງຈະແຈ້ງ, ເພື່ອແນໃສ່ເຮັດໃຫ້ຂະບວນລົດໄຟສັນຕິພາບ 2026 ກາຍເປັນເຫດການທີ່ໜ້າປະທັບໃຈ ແລະ ສ້າງຜົນປະໂຫຍດຕົວຈິງໃຫ້ແກ່ປະຊາຊົນສອງຊາດ. ກອງປະຊຸມທັງສອງຝ່າຍລາວ-ຈີນຍັງໄດ້ຮ່ວມກັນລົງນາມໃນບົດບັນທຶກຄວາມເຂົ້າໃຈຮ່ວມກັນ ເພື່ອເປັນບ່ອນອີງທາງດ້ານນິຕິກຳ ແລະ ເປັນການຢືນຢັນເຖິງຄວາມໝາຍໝັ້ນ, ຄວາມເປັນເອກະພາບໃນການຮ່ວມມືຈັດຕັ້ງປະຕິບັດບັນດາໜ້າວຽກຕ່າງໆ ໃຫ້ປາກົດຜົນເປັນຈິງ, ໂດຍມີຄະນະປະທານທັງສອງຝ່າຍລາວ-ຈີນ ແລະ ບັນດາຜູ້ຕາງໜ້າຈາກທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ.